ສະບາຍດີນັກຮຽນທຸກໆຄົນເນາະ, ຍິນດີຕ້ອນຮັບເຂົ້າສູ່ການຮຽນການສອນຂອງເຮົາເຊັ່ນເກົ່າເຊັ່ນເຄີຍເດີ. ມື້ນີ້ມາພົບກັບອາຈານປິນເຊັ່ນເກົ່າເຊັ່ນເຄີຍເນາະ, ເປັນຜູ້ດຳເນີນການຮຽນການສອນເຊັ່ນເກົ່າເຊັ່ນເຄີຍເດີ. ມື້ນີ້ເຮົາຈະຮຽນວິຊາໂລກອ້ອມຕົວເນາະ, ບົດທີ 25 ເດີ. ຫົວບົດມີຢູ່ວ່າ ອານາຈັກລາວລ້ານຊ້າງໃນລັດຊະການຂອງເຈົ້າສຸລິຍະວົງສາເນາະ. ບົດຮຽນນັ້ນຊຶ່ງວ່າຈະເປັນແນວໃດ ເຮົາໄປຮຽນພ້ອມໆກັນເລີຍເນາະ. ຂໍ້ທີ 1 ການປັບປຸງອຳນາດການປົກຄອງເນາະ ພວກຫຼານເນາະ, ເຮົາໄປຮຽນໄປພ້ອມໆກັນເລີຍເນາະ ສຳລັບຂໍ້ທີ 1 ເດີ. ອຳນາດການປົກຄອງຂອງລະບອບສັກດິນາລາວ ມີລັກສະນະລວມສູນເນາະ ພວກຫຼານເນາະ ແລ້ວກໍເຂັ້ມແຂງ. ພ້ອມກັນນັ້ນກໍໄດ້ປັບປຸງ ແລະ ກະດັດແກ້ມາດຕະການຕ່າງໆຂອງກົດໝາຍ, ຫຼຸດຜ່ອນອິດທິພົນ ແລະ ກະອຳນາດຕັດສິນຊີ້ຂາດພຽງຜູ້ດຽວເນາະ ຂອງເຈົ້າຂຸນມຸນນາຍເນາະ ພວກຫຼານເນາະ. ນອກຈາກນັ້ນຍັງໄດ້ກະຈາຍອຳນາດການປົກຄອງຈາກສູນກາງລົງໄປສູ່ເຂດປົກຄອງຕ່າງໆ ດ້ວຍການແບ່ງອອກເປັນຫຼາຍເຂດເນາະ ພວກຫຼານເນາະ. ຍ້ອນເຈົ້າສຸລິຍະວົງສາມີການປົກຄອງແບບທ່ຽງທຳ ແລະ ເດັດຂາດຕໍ່ການປະຕິບັດຕາມກົດລະບຽບຂອງບ້ານເມືອງຢ່າງເຄັ່ງຄັດເນາະ, ຈຶ່ງເຮັດໃຫ້ອານາຈັກລາວລ້ານຊ້າງມີຄວາມຈະເລີນຮຸ່ງເຮືອງເປັນເວລາຍາວນານ, ແຕ່ປີ ຄ.ສ. 1638 ຫາປີ 1695 ລວມໄດ້ 57 ປີເນາະ ພວກຫຼານເນາະ. ຂໍ້ທີ 2 ຄວາມຈະເລີນຮຸ່ງເຮືອງສຸດຍອດຂອງອານາຈັກລາວລ້ານຊ້າງເນາະ ພວກຫຼານເນາະ, ເຮົາໄປຮຽນພ້ອມໆກັນເລີຍເນາະ. ພາຍໃຕ້ການປົກຄອງຂອງເຈົ້າສຸລິຍະວົງສາ, ອານາຈັກລາວລ້ານຊ້າງໄດ້ມີຄວາມຈະເລີນເຂັ້ມແຂງຮອບດ້ານ. ວຽງຈັນເປັນນະຄອນຫຼວງທີ່ວ່າເຕັມໄປດ້ວຍວັດວາອາຮາມ ແລະ ກະກິດຈະກຳກໍ່ສ້າງເນາະ, ກິດຈະກຳກໍ່ສ້າງ ຫຼືວ່າກິດຈະການກໍ່ສ້າງອື່ນໆທີ່ວ່າສວຍສົດງົດງາມ. ດ້ານເສດຖະກິດເນາະ ແລ້ວກະດ້ານວັດທະນະທຳ, ພະອົງໄດ້ມີຄຳສັ່ງໃຫ້ພັດທະນາເສດຖະກິດແຫ່ງຊາດ ເຊັ່ນ ກະສິກຳ, ຫັດຖະກຳ, ການຄ້າ, ສິລະປະດົນຕີ, ການແຕ່ງໜັງສື, ການແຕ່ງກາບກອນ ແລ້ວກະບົດວັນນະກຳຕ່າງໆນະ ພວກຫຼານເນາະ, ແລ້ວກະຕົວຢ່າງວ່າ ຫຼານສອນປູ່, ປູ່ສອນຫຼານ ແລະ ກະອື່ນໆອີກເນາະ. ຂໍ້ທີ 3 ຄວາມຈະເລີນຮຸ່ງເຮືອງໃນລັດຊະການຂອງເຈົ້າສຸລິຍະວົງສານະ ພວກຫຼານເນາະ, ເຮົາໄປຮຽນພ້ອມໆກັນເລີຍເນາະ. ອານາຈັກລາວລ້ານຊ້າງໄດ້ຮັບການພັດທະນາໃຫ້ມີຄວາມຈະເລີນຮຸ່ງເຮືອງ, ປະເທດຊາດບ້ານເມືອງມີຄວາມສະຫງົບສຸກເນາະ ພວກຫຼານເນາະ. ລະບອບສັກດິນາລາວໄດ້ຮັບການປັບປຸງເຂັ້ມແຂງທຸກດ້ານ ເຊັ່ນ ເສດຖະກິດ, ສັງຄົມ, ວັດທະນະທຳ ແລະ ກະການພົວພັນຕ່າງປະເທດເນາະ. ບັດນີ້ເຮົາມາເບິ່ງຮູບພາບຄວາມຈະເລີນຮຸ່ງເຮືອງໃນປັດຈຸບັນເນາະ ພວກຫຼານເນາະ. ໃນປັດຈຸບັນນີ້ ໃນທຸກມື້ນີ້ເນາະ ປະເທດລາວເຮົາມີຄວາມຈະເລີນຮຸ່ງເຮືອງສວຍງາມເນາະ ພວກຫຼານເນາະ. ບໍ່ວ່າຢູ່ໃຕ້ ຢູ່ເໜືອ ຢູ່ພາກກາງ ກໍຄືນະຄອນຫຼວງວຽງຈັນເນາະ ພວກຫຼານເນາະ, ເປັນແຫຼ່ງທ່ອງທ່ຽວ ເປັນສູນກາງຂອງປະຊາກອນລາວທີ່ວ່າມາອາໄສຢູ່ ເປັນຈຸດໃຈກາງຂອງປະຊາກອນລາວແຕ່ເໜືອຮອດໃຕ້ ແຕ່ໃຕ້ຮອດເໜືອ ທີ່ວ່າມາຮ່ຳຮຽນ ມາຫາວຽກຫາງານທຳຢູ່ຈຸດໃຈກາງ ກໍຄືນະຄອນຫຼວງວຽງຈັນເນາະ, ມີຄວາມຮຸ່ງເຮືອງ ມີຄວາມສີວິໄລແລ້ວທຸກມື້ນີ້ເນາະ ພວກຫຼານເນາະ. ຕໍ່ມາກໍຄື ເຫັນບໍ່ ພວກຫຼານ ຈະມີຄວາມຈະເລີນຮຸ່ງເຮືອງ ມີສາສະໜາພຸດ ມີການນຸ່ງຖື ມີການໃຊ້ພາສາລາວເນາະ, ແລ້ວກໍຄືບຸນປະເພນີຕ່າງໆ ທີ່ວ່າມີຄວາມຈະເລີນຮຸ່ງເຮືອງ ກໍຄືບຸນພະທາດຫຼວງ ແລ້ວກໍບຸນຊ່ວງເຮືອ ບຸນຫໍ່ເຂົ້າຕ່າງໆຫັ້ນແຫຼະເນາະ. ໃນຍຸກປັດຈຸບັນນີ້ແມ່ນຮຸ່ງເຮືອງແລ້ວພວກຫຼານເນາະ. ມາຮອດນີ້ບົດຮຽນເຮົາກໍຈົບພຽງເທົ່ານີ້ເນາະພວກຫຼານເນາະ. ໃຫ້ພວກຫຼານແຕ່ລະຄົນໄປອ່ານບົດຮຽນຄືນເດີ ສຳລັບບົດທີ 25 ເນາະ, ແລ້ວກໍໄປອ່ານບົດຮຽນຄືນແຕ່ຂໍ້ 1 ມາຫາຂໍ້ 3 ເດີ. ພົບກັນໃນບົດໜ້າເນາະ. ຂໍຂອບໃຈ.